ປັດຈຸບັນນີ້ເຈົ້າເຮັດຫຍັງຢູ່ບ້ານສາວມີ? ຢູ່ບ້ານບໍ? ໂດຍ. ກະເຮັດຢູ່ນຳພໍ່ນຳແມ່ ກົ້ນມັນ ລ້ຽງລູກ. ເອົ້າ ມີລູກແລ້ວຊັ້ນບໍ? ໂດຍ. ເອົ້າ ຂ້ອຍນຶກວ່າຍັງເປັນຜູ້ສາວໂສດຢູ່ ມີລູກແລ້ວຊັ້ນ. ໂສດລູກຕິດ ໂສດລູກຕິດ. ໂອ້ ໂດຍໆ ສົງໄສຊິເປັນຜູ້ສາວລູກຕິດເນາະ. ໂດຍ. ໂທດເດີ ມີລູກຈັກຄົນນະ? ມີລູກສາມ. ປາດໂທ້ ພີ່ນ້ອງເອີຍ ລູກສາມຄົນ. ໂດຍໆ ອັນນີ້ແຫຼະເຂົາວ່າລູກສາມຍັງແຈ໋ວ. ເພິ່ນເນາະ ໄດ້ມາສຳພາດທາງສາວໂສດເພິ່ນເນາະ. ກ່ອນອື່ນກໍເອົາສະບາຍດີ ສະບາຍດີສາວໂສດ. ເປັນຈັ່ງໃດຄືວ່າບໍ່ມີສຽງ? ຕື່ນເຕັ້ນບໍ່? ຕື່ນເຕັ້ນ. ເອີຍ ຕື່ນເຕັ້ນ ເຈົ້າວ່າສັ່ນບໍ່ຈັກ? ສັ່ນ ເວົ້າບໍ່ອອກ. ສັ່ນ ເພິ່ນສັ່ນພີ່ນ້ອງເອີຍ ເວົ້າບໍ່ອອກ ລາວເປັນຄັ້ງແລກເນາະ. ໂດຍ. ບໍ່ຕ້ອງສັ່ນ ທຳໂຕແບບສະບາຍໆເນາະ. ເຈົ້າເຄີຍແບບຫຼິ້ນເຟສຫຼິ້ນລາຍຢູ່ບໍ່? ເຄີຍຫຼິ້ນ ແຕ່ວ່າຕອນນີ້ບໍ່ມີໂທລະສັບ. ນັ້ນແຫຼະ ຄິດແບບນັ້ນແຫຼະວ່າ ເວລາເຮົາໂພສຮູບ ຫຼືວ່າເຮົາຖ່າຍຕິກຕົງຕິກຕັອກແບບນີ້ນະ ກໍມັນຍັງກ້າແບບສະແດງອີ່ຫຍັງແບບນີ້ນະ. ບໍ່ຕ້ອງສັ່ນເດີ ທຳໂຕແບບສະບາຍໆ. ໂດຍ. ໂທດເດີ ຂໍອະນຸຍາດຖາມ ຊື່ຈັ່ງໃດກໍເຈົ້ານະ? ຊື່ໝີ. ຫຶ? ຊື່ໝີ. ໝີ. ສາວໝີ. ໂອ້ ສາວໝີ ຊື່ກໍຊື່ມ່ວນຢູ່ໄດ໋ເນາະ ຊື່ສາວໝີ ພີ່ນ້ອງເອີຍ. ມ່ວນຢູ່ບໍ່ຊື່ໝີນີ້? ໂດຍ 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 ໂດຍ. ໂທດເດີ ສາວໝີ ປັດຈຸບັນນີ້ ໂດຍ ອາຍຸຈັກປີແລ້ວ? ອາຍຸ 29 ຍ່າງ 30. ໂອ້ ເປັນຄົນທີ່ວ່າເປັນຜູ້ໃຫຍ່ພໍແລ້ວພີ່ນ້ອງເອີຍເນາະ ມີອາຍຸເປັນຜູ້ຫຼັກຜູ້ໃຫຍ່ແລ້ວ 29 ຊິເຂົ້າ 30 ວ່າຊັ້ນ. ໂດຍ. ປັດຈຸບັນນີ້ເຈົ້າເຮັດຫຍັງຢູ່ບ້ານສາວໝີ? ຢູ່ບ້ານບໍ? ໂດຍ. ກະເຮັດຢູ່ນຳພໍ່ນຳແມ່ ກົ້ນມັນ ລ້ຽງລູກ. ເອົ້າ ມີລູກແລ້ວຊັ້ນບໍ? ໂດຍ. ເອົ້າ ຂ້ອຍນຶກວ່າຍັງເປັນຜູ້ສາວໂສດຢູ່ ມີລູກແລ້ວຊັ້ນ. ໂສດລູກຕິດ ໂສດລູກຕິດ. ໂອ້ ໂດຍ ໂດຍ ສົງໄສຊິເປັນຜູ້ສາວລູກຕິດເນາະ. ໂດຍ. ໂທດເດີ ມີລູກຈັກຄົນນະ? ມີລູກສາມ. ປາດໂທ້ ພີ່ນ້ອງເອີຍ ລູກສາມຄົນ. ໂດຍ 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 ອັນນີ້ແຫຼະເຂົາວ່າລູກສາມຍັງແຈ໋ວຕົວນີ້ ເທີ ລູກສາມຍັງແຈ໋ວ ພີ່ນ້ອງເອີຍ. ລູກກົກເຈົ້າອາຍຸຈັກປີສາວໝີ? ລູກກົກບໍ 6 ປີປາຍແລ້ວ. ລູກກົກຫາກໍ 6 ປີປາຍ ໂດຍ ຍັງບໍ່ໃຫຍ່ປານໃດ. ໂດຍ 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 ລູກຫຼ້າເດ້ຊະ? ລູກຫຼ້າຫາກັບຊິເຂົ້າ 2 ປີ ສົງການນີ້ແຫຼະ. ໂອ້ ຫາກເອີ້ນແມ່ແລ້ວບໍ່? ເວົ້າເປັນແລ້ວ. ເວົ້າເປັນແລ້ວ. ເມື່ອຍບໍ່ລ້ຽງລູກຜູ້ດຽວນະ? ເມື່ອຍ ວ່າບໍ່ເມື່ອຍກໍເມື່ອຍເຕີບແລ້ວ. ເມື່ອຍຢູ່. ອັນນີ້ຄືພາລະເຈົ້າຄົນດຽວເນາະ ເປັນທັງພໍ່ທັງແມ່ເນາະ. ຢູ່ນຳພໍ່ນຳແມ່. ເປັນທັງພໍ່ທັງແມ່ ກໍເມື່ອຍແຫຼະ ແບບວ່າຫາເງິນລ້ຽງລູກຄົນດຽວຫັ້ນນະ ເປັນເສົາຫຼັກຂອງຄອບຄົວແບບນີ້. ໂດຍ. ຖືວ່າເກັ່ງເດ້ເນາະ ເປັນຜູ້ຍິງແກ່ງຜູ້ໜຶ່ງ ທີ່ວ່າມີລູກທັງສາມຄົນ ແຕ່ລາວກໍຕ້ອງມາຮັບຜິດຊອບຕົງຈຸດນີ້ ພີ່ນ້ອງເອີຍເນາະ. ເລີກລາກັນດົນແລ້ວບໍ່ກັບພໍ່ຂອງລູກ? ກໍປະມານປີແຫຼະ. ເປັນປີ. ຂໍອະນຸຍາດຖາມເນາະ. ໂດຍ. ຕົວໃດຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ຕອບ ບາງທີມັນຊິແທງໃຈເຈົ້າ. ອັນລູກສາມຄົນນີ້ຄືພໍ່ດຽວກັນເບິດເລີຍບໍ່? ໂດຍ ແມ່ນແຫຼະ. ໂອ້ ໂອ້ ເມື່ອຍເດ້ ຂ້ອຍເມື່ອຍໂລດ ເຮົາເລື່ອງແບບນີ້ມາ. ລູກກໍລູກຜູ້ຊາຍສ່ຳໃດ. ມີແຕ່ຜູ້ຊາຍເບິດອີກ. ໂດຍ ຜູ້ຊາຍເບິດສາມ. ທັງບໍ່ຢາກໄດ້ຜູ້ຍິງບໍ່ ຫຼືວ່າ ຢາກໄດ້ຫັ້ນແຫຼະ ມັນຫາກ ມັນເລືອກບໍ່ໄດ້ແລ້ວ ເກີດມາມັນມີແຕ່ຜູ້ຊາຍ. ໂອ້ ເລືອກບໍ່ໄດ້. ເລືອກບໍ່ໄດ້. ສະແດງວ່າບໍ່ມີເທັກນິກເຂົາວ່າ ຈັ່ງໄດ້ແຕ່ຜູ້ຊາຍ. ເລືອກບໍ່ໄດ້ລາວວ່າ. ກໍບໍ່ເປັນຫຍັງເນາະ ຜູ້ຊາຍມັນກໍດີອີກຢ່າງໜຶ່ງ ຄືແບບຖ້າເກີດວ່າເຂົາໃຫຍ່ມາ ແບບວ່າເຂົາກໍຊິຊ່ອຍເຫຼືອວຽກໜັກເຮົາໄດ້ນະ ແຕ່ວ່າບາງຄົນເຂົາກໍຊິຊ່ອຍວຽກຜູ້ຍິງໄດ້ຢູ່ ແບບວ່າໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ອັນນີ້ກໍຊິໄດ້ບາງຄົນ ແຕ່ບາງຄົນມັນກໍບໍ່ເອົາເລີຍເດ້. ແມ່ນ. ແບບຜູ້ຊາຍຫັ້ນນະ ກໍເຮັດບໍ່ເປັນຫັ້ນນະ. ອັນນີ້ມັນກໍຂຶ້ນຢູ່ກັບ ແມ່ນ ຂຶ້ນຢູ່ກັບພໍ່ແມ່ເພິ່ນສອນ. ແຕ່ວ່າເລື່ອງລູກຜູ້ຊາຍນີ້ກໍ ມັນຢາກດື້ເນາະບາງຄົນເນາະ ຄືຄູ່ມື້ນີ້ໄດ໋ ຢາກດື້ ແລ້ວກໍຂຶ້ນຢູ່ກັບພໍ່ແມ່ຄືກັນ. ໂດຍ. ຖ້າເຮົາບອກເຮົາສອນເຂົາໄດ້ ແລ້ວກໍລູກເປັນໃຈແນວນັ້ນນີ້ກໍ ເຂົາກໍບໍ່ດື້ນະ. ແມ່ນ. ແຕ່ເຈົ້າກໍຢ່າລືມເດ້ ຄຳວ່າລູກນີ້ ເຂົາວ່າລ້ຽງໄດ້ແຕ່ໂຕ. ແມ່ນຄວາມ ລ້ຽງໄດ້ແຕ່ໂຕມັນເບິດເທົ່ານັ້ນ. ແຕ່ຂະໜາດວ່າຍັງນ້ອຍນີ້ກໍຍັງບອກຍາກແລ້ວ ນະ. ບອກຍາກແລ້ວ. ບາງທີມັນກໍບັດໃຫຍ່ມັນປ່ຽນກໍໄດ້. ໂດຍ. ມີຄວາມຄິດເປັນຜູ້ໃຫຍ່ຫັ້ນນະ. ອັນນີ້ກໍຖ້າເບິ່ງບັດເຂົາໃຫຍ່. ໂດຍ. ຕອນນີ້ເຮົາກໍບໍ່ທັນໄດ້ໄປຕັດສິນເຂົາໄດ້ດອກ. ຖ້າເບິ່ງບັດເຂົາໃຫຍ່ພຸ້ນແຫຼະ ແບບວ່າເຂົາຢາກໄດ້ຢາກມີຫັ້ນນະ ຮູ້ຈັກຊອກຮູ້ຈັກຫາ. ຄືເຂົ້າໂຮງຮຽນເບິດແລ້ວບໍ່ ສອງຄົນລູກເຈົ້າ? ບໍ່ໄດ້ ໄດ້ເຂົ້າແຕ່ຜູ້ກົກຫັ້ນແຫຼະ ຜູ້ 6 ປີ. ຜູ້ທີສອງກໍຍັງບໍ່ໄດ້ເຂົ້າ? ແມ່ນ ຜູ້ທີສອງຫາກໍ 4 ປີ. ຫົກ ສີ່ ສອງເນາະ. ໂດຍ ຫົກ ສີ່ ສອງ. ໂທດເດີ ມີເຮືອນມີຊານເປັນຂອງເຈົ້າຂອງແລ້ວ? ມັນເປັນເຮືອນຊານກໍເຄີຍເຮັດກັບຄອບຄົວ ກັບລູກກັບຜົວແຫຼະ ແຕ່ວ່າບໍ່ມີ ເພາະວ່າຕອນມາຢູ່ນຳແມ່ແລ້ວ ນຳພໍ່ນຳແມ່. ໂອ້ ຄືເລີກລາກັນແລ້ວກໍອອກມາຢູ່ນຳແມ່. ແບບວ່າເຮັດສ້າງໄວ້ຢູ່ບ້ານຜົວຫັ້ນນະ. ອໍ ພໍເລີກລາກັນກໍເປັນຂອງເຂົາ. ເອົ້າ ຄືວ່າແນວນັ້ນ? ນຶກວ່າສິນສົມສ້າງນີ້ເຮັດນຳກັນມານີ້ ຊິເປັນຂອງລູກຂອງເຕົ້າແນວນີ້ ບໍ່ແມ່ນເນາະ? ມັນເປັນຂອງຜົວ. ໂດຍ. ແບບມັນຍາກຫຼາຍກະຢ່າຊະ. ໂດຍ ໂດຍ. ຫາເອົາໃໝ່. ແມ່ນ ບໍ່ຕ້ອງໄປສໍ້ໄປຖຽງແນວນີ້ເນາະ. ໂດຍ ແມ່ນ ເວົ້າໄປແລ້ວມັນຖຽງ. ປ່ອຍໃຫ້ເຂົາເປັນຂອງເຂົາຊະ ເຮົາກໍຫາໃໝ່. ໂດຍ. ຕາບໃດທີ່ວ່າຍັງມີລົມຫາຍໃຈ. ແມ່ນ. ແລະອີກຢ່າງກະຄືຍັງມີພໍ່ມີແມ່ຢູ່ເນາະ. ໂດຍ. ກໍມາຢູ່ນຳເພິ່ນ. ມາຢູ່ນຳເພິ່ນ. ມາຂໍອາໄສນຳເພິ່ນກ່ອນ. ຈັ່ງໃດພໍ່ແມ່ກໍເພິ່ນບໍ່ຖິ້ມບໍ່ປະເຮົາຢູ່ແລ້ວລະ ລູກນະ ພໍ່ແມ່ເປັນແນວນັ້ນເດ້. ແມ່ນ. ຄັນວ່າຂຶ້ນຊື່ວ່າລູກແລ້ວເພິ່ນບໍ່ຖິ້ມບໍ່ປະດອກ. ໂດຍ. ນອກຈາກວ່າມັນຊິເກີນອີ່ຫຼີຫັ້ນນະ ເອົາບໍ່ໄດ້ ເວົ້າບໍ່ ໂດຍ ບອກບໍ່ຢູ່ ເວົ້າບໍ່ຟັງແຫຼະແບບນີ້. ຄືມື້ນີ້ອອກມາເປີດໃຈເນາະ. ໂດຍ. ສາວໝີ. ໂດຍ. ເປີດໃຈນີ້ ກໍລະນີເປີດໃຈນີ້ກະ ບາງທີກະ ມັນກະມີຫຼາຍແບບເດ້. ບາງຄົນກະເປີດໃຈ ຢາກມີຄົນລົມຄົນຄຸຍ, ບາງຄົນກະຢາກມີຄົນດູແລເທກແຄ ຫຼືວ່າຢາກສ້າງຄອບຄົວໃໝ່ແບບນີ້ນະ. ໂດຍ. ເພາະວ່າມັນເມື່ອຍຫາເງິນຫາຄຳລ້ຽງລູກລ້ຽງເຕົ້າຄົນດຽວແບບນີ້ນະ. ແມ່ນ. ໃນກໍລະນີເຈົ້າເດ້ ພ້ອມແບບໃດນີ້? ພ້ອມຊິສະຫຼະໂສດອີກບໍ່ ຫຼືແນວໃດ? ຫຶ? ຄັນວ່າມີກະພ້ອມຫາຄຸຍ ເທື່ອວ່າມີຄົນຊັບພອດໄດ້ຫັ້ນນະ ລ້ຽງໄດ້. ພ້ອມເນາະ. ໂດຍ. ມີຄົນຊັບພອດ ແຕ່ເຂົາບໍ່ລັງກຽດເນາະ. ໂດຍ ຖ້າບໍ່ລັງກຽດ ເຂົາບໍ່ຕີວ່າລູກສາມແນວນີ້. ແມ່ນ. ແຕ່ເຈົ້າກໍຍັງງາມຢູ່ ລູກສາມກໍຍັງງາມຢູ່. ບໍ່ມີເງິນໃຫ້ໄດ້ຍ້ອງເດ້. ເຂົາຊິບໍ່ລັງກຽດດອກ. ຄັນແນວວ່າຖືກຄົນທີ່ເຂົາມັກຫັ້ນນະ ກໍບໍ່ລັງກຽດດອກ. ແມ່ນ. ແຕ່ບາງຄົນເຂົາກໍບໍ່ມັກເດ້ ແບບວ່າເຂົາບໍ່ມັກທີ່ວ່າຜູ້ສາວມີລູກຜູ້ຊາຍນີ້ນະ ບາງຄົນເຂົາກໍຢ້ານ. ແມ່ນ. ຢ້ານແບບມັນໃຫຍ່ມາ ຢ້ານມັນມາຂ້າມາຕີເຂົາແບບນີ້. ອັນນີ້ FC ບາງຄົນເພິ່ນກໍເວົ້າມາເດ້. ໂດຍ. ວ່າຄັນມີລູກຊາຍແລ້ວ ໂອ້ ຢ້ານເດ້ບ່າວລາວເອີຍ ຜົມບໍ່ກ້າເດ້ ຜົມຖອຍເດ້ ວ່າຊັ້ນ ຫຍັງແບບນີ້ກໍມີນະ. ລູກກໍຍັງບໍ່ທັນໃຫຍ່ນະ. ລູກບໍ່ທັນໃຫຍ່. ເຈົ້າກໍເຄີຍໄປໄທຢູ່ບໍ່? ໄປຫາເງິນຫາຄຳຢູ່ບໍ່? ໄປ ແຕ່ຍັງບໍ່ທັນໄດ້ເອົາພໍ່ຂອງລູກ. ໂອ້ ໄປ ພໍມີຄອບຄົວແລ້ວກໍບໍ່ໄດ້ໄປ. ໂດຍ ມາຢູ່ນຳພໍ່ນຳແມ່ ພໍ່ແມ່ບໍ່ມີໃຜເດ້. ອໍ ມາສ້າງ ພໍສ້າງຄອບຄົວແລ້ວກໍບໍ່ໄດ້ໄປ. ເສຍໃຈຢູ່. ສ້າງຄອບຄົວແລ້ວກໍບໍ່ໄດ້ໄປ. ຫາເງິນຫາຄຳຢູ່ບ້ານ ອາຊີບຫຼັກໆກໍເຮັດນາ. ແມ່ນ. ປູກມັນຄູ່ປີບໍ່? ບໍ່ ປູກມັນນະ ແບບວ່າໃນເຮືອນພໍ່ແມ່ນີ້ປູກ. ມີສວນອ້ອຍຢູ່ບໍ່? ຊຸມເຈົ້າກໍປູກອ້ອຍຢູ່ບໍ່? ບໍ່ມີ. ເຊົ່າຂອງເພິ່ນໃດ໋ ປູກມັນກໍເຊົ່າເພິ່ນ. ໂອ້ ແຕ່ວ່າປີນີ້ນະບໍ່ໄດ້ເຊົ່າ. ໂດຍ. ຈ່າຍຄ່າເຊົ່າແດ່ ມັນກໍຕາຍ ມັນບໍ່ເປັນລາຄາແດ່. ໂດຍ ໂດຍ ໂດຍ. ຂອງພໍ່ຂອງແມ່ຫັ້ນແຫຼະ. ແມ່ນ ມັນປີນີ້ບັດບໍ່ເປັນລາຄາອີກເນາະ. ໂດຍ. ເຮັດນຳເພິ່ນຫັ້ນແຫຼະ ພໍໄດ້ຊື້ຢູ່ຊື້ກິນໃຫ້ລູກ. ແມ່ນໆ. ເອົາແຫຼະ ຂໍ້ມູນການຕິດຕໍ່ເຈົ້າເດ້ ສາວໝີ ມີຫຍັງແດ່? ເຈົ້າມີເຟສມີລາຍຢູ່ບໍ່? ບໍ່ໄດ໋ ບໍ່ມີ. ບໍ່ມີ ມີແຕ່ເບີໂທລະສັບຕັ້ງໂຕະ. ໄອ້ຢາ ພີ່ນ້ອງເອີຍ ບໍ່ມີ. ມີກໍບໍ່ພໍໄດ້ຊື້ມາໃຊ້ ລູກສາມຫັ້ນນະ ມັນຂາດໆເຂີນໆ ບໍ່ພໍໄດ້ຊື້ໂທລະສັບ. ໂດຍ ມັນບໍ່ທົ່ວເຖິງກັນເນາະ. ໂດຍ. ຄັນເອົາມາກັນລູກ ຢ້ານລູກຍາດກັນຫຼິ້ນ. ແມ່ນ ໜຶ່ງມາເຂົາຍາດກັນຫຼິ້ນ ສອງມາບັດເຮົາກໍບໍ່ມີເງິນອີກເນາະ. ໂດຍ. ໂອ້ ລຳບາກໄດ໋ ໜ້າເຫັນອົກເຫັນໃຈລາວຢູ່ພີ່ນ້ອງເອີຍ. ມີແຕ່ເບີມືຖື ບາດເຮັດແນວໃດ? ຕັ້ງໂຕະເດີພີ່ນ້ອງເດີ ໂທມາໂລດ. ເບີຕັ້ງໂຕະ. ເບີຕັ້ງໂຕະມັນບໍ່ຂຶ້ນທ້າຍດ້ວຍ 030 ຕິ? 030. ຕາຍ ບາດນີ້ເບີຕັ້ງໂຕະໂທມາແຕ່ຕ່າງປະເທດ ເຮັດແນວໃດເນາະ? ໂທ ທແນວໃດເນາະ ສົມມຸດວ່າຜູ້ບ່າວໄທເພິ່ນຊິໂທມາແນວນີ້ນະ? ບໍ່ຮູ້ແຫຼະ. ມີແຕ່ເບີຕັ້ງໂຕະ ບໍ່ມີອັນນັ້ນ ເຄີຍມີຢູ່ ແຕ່ວ່າມັນເພໄປແລ້ວ. ໂດຍ ໂດຍ. ເອົ້າ ເຈົ້າກໍຢາກໄດ້ໂທລະສັບຢູ່ບໍ່? ແບບຢາກຫຼິ້ນເຟສຫຼິ້ນລາຍນຳຫຍັງນຳເຂົາຢູ່ບໍ່? ຖ້າມີຫັ້ນນະ ສາວໝີ. ຖ້າມີກໍຢາກຫຼິ້ນຢູ່ ມັນ ໂອ້ ຕິດຕໍ່ເອື້ອຍອ້າຍນ້ອງກໍມັນງ່າຍແດ່. ລູກສາວບໍ່ນີ້? ບໍ່ ຫຼານລູກເພິ່ນ. ນຶກວ່າລູກສາວ. ແຮງຢາກໄດ້ລູກສາວນີ້. ເອົາ ຂ້ອຍກໍລືມໄປເນາະ ເຈົ້າມີແຕ່ລູກຊາຍນີ້ຫວາ. ໂອ້ ຂ້ອຍກໍເວົ້າດຽວນີ້ກໍລືມດຽວນີ້ໂລດ. ຝາກ ເວົ້າແລ້ວກໍລືມ ຂ້ອຍກໍດີ ເພິ່ນມີແຕ່ລູກຊາຍ ພີ່ນ້ອງເອີຍ ເນາະ. ຢາກໄດ້ລູກສາວແຕ່ກໍບໍ່ໄດ້ແລ້ວວ່າ. ອັນນີ້ກໍຝາກ FC ເນາະ ພິຈາລະນາເດີພີ່ນ້ອງເດີເນາະ. ເພິ່ນວ່າມີແຕ່ເບີມືຖືວ່າຊັ້ນ ເບີຕັ້ງໂຕະຫັ້ນແຫຼະ. ເຮັດແນວໃດຖ້າເກີດວ່າຜູ້ບ່າວໂທມາ ບັດຊິໄດ້ຍິນແຕ່ສຽງ ໄດ້ຢາກເຫັນໜ້າເຫັນຕາກັນ ເຮັດແນວໃດບາດນີ້? ຖ້າເພິ່ນມີຄົນມາຊັບພອດເຈົ້າ ດູແລເຈົ້າຊະແນວນີ້ ຊື້ໂທລະສັບໃຫ້ເຈົ້າ ເຈົ້າຊິເອົາບໍ່? ຖ້າມັນເປັນຕາແດ່ກະເອົາບໍ່? ຢາກໄດ້ຄືກັນແຫຼະ. ໝາຍເຖິງເອົາເຂົາໃດ ບໍ່ໄດ້ເອົາໂທລະສັບໃດ. ເອົາເບິດ ເອົາເບິດ ເອົາເບິດເນາະ. ເພາະວ່າຖ້າຄົນທີ່ເຂົາຊິດູແລຊັບພອດເຮົານີ້ ຄັນເຂົາກຸ້ມເຂົາຄຸມເຮົານະ. ໂດຍ. ເພາະວ່າຖ້າຄົນໃດທີ່ວ່າ ບາງທີເຂົາກໍຊ່ອຍດ້ວຍຄວາມເມດຕາເຮົາ. ໂດຍ. ຫັ້ນນະ ຢາກໃຫ້ເຈົ້ານີ້ແບບໄດ້ທັນໂລກໂຊຊຽວແດ່ແບບນີ້ນະ. ແຕ່ກໍເອົາອີກແລ້ວ ຄັນຊື້ມາກໍຊິຊ່ອຍອີກແລ້ວ ຫາເງິນຊື້ອັນບັດເຕີມເງິນອີກ. ແມ່ນ. ແຕ່ກໍບໍ່ບັນຫາດອກພີ່ນ້ອງເອີຍ ມັນກໍຊິມີພໍໄດ້ເຕີມຢູ່ດອກ ຄັນແນວວ່າ ໂດຍ ເຮົາໄດ້ເຄື່ອງມັນມາແລ້ວຫັ້ນນະ. ເອົາເດີພີ່ນ້ອງເດີ ອັນນີ້ກໍເນາະ ຝາກເປັນກຳລັງໃຈໃຫ້. ແຕ່ວ່າເບີນີ້ຄືແຈ້ງໄດ້ເນາະ ເບີໂທນີ້ເນາະ. ເປັນເບີໂທ ໃຫ້ເພິ່ນໂທມາໄດ້ເນາະ. ເປັນເບີຕັ້ງໂຕະໄດ໋. ໂດຍ ເພິ່ນໂທມາຫາໄດ້ເນາະ. ອັນນີ້ເປັນເບີຂອງເຈົ້າເລີຍບໍ່ ຫຼືວ່າເບີໃນຄອບຄົວ? ເບີຂອງຂ້ອຍເອງ. ຢ້ານວ່າໂທມາແລ້ວແມ່ຮັບພໍ່ຮັບແນວນີ້ ຈັ່ງໄດ້ຄຸຍກັບຜູ້ສາວນະ ບໍ່ແມ່ນເນາະ? ບໍ່ ຂອງຂ້ອຍເອງ. ເທື່ອບໍ່ຢູ່ກໍເພິ່ນຮັບກໍມີ ເທື່ອປະໄວ້ກໍໄດ້. ໂດຍ ໂດຍ ໂດຍ. ບາດນີ້ໃນກໍລະນີຄົນທີ່ທັກມາຈີບມາຄຸຍເຈົ້ານີ້ ເຈົ້າຢາກຄຸຍໜຸ່ມອາຍຸປະມານເທົ່າໃດສາວໝີ? ລຸ້ນນ້ອງຊິຄຸຍຢູ່ບໍ່? ບໍ່ໄຫວແລ້ວ. ບໍ່ໄຫວເນາະ. ກັບ 30 ຂຶ້ນຫາ 50. 30 ຫາ 50 ເນາະ. ໂດຍ. 60 ນີ້ບໍ່ໄຫວເນາະ ຢ້ານແກ່ໄປບໍ່? ກໍໄດ້ ຄັນມີມາ ກໍຄຸຍໄດ້ຢູ່. ໂດຍ ໂດຍ. ແຕ່ຄັນລຸ້ນນ້ອງຢ້ານຄຸຍກັນບໍ່ຮູ້ເລື່ອງ. ແມ່ນໆ ອີກຢ່າງເຮົາບັດມີລູກສາມ ໂດຍ ແລ້ວເນາະ. ແມ່ນ. ຈັກໜ້ອຍເຂົາບັດຊິ ເວລາຢາກຮ້າຍກໍບັດຈະ ໂອ້ຍ ລູກກໍຫຼາຍບໍ່ໄຫວແລ້ວ ບໍ່ຢູ່ນຳແຫຼະ ພາລະ ຢ້ານເພິ່ນລັງກຽດລູກຫັ້ນແຫຼະ. ແມ່ນ ຈັກໜ້ອຍບັດຊິມາຮ້າຍລູກຕີລູກເຈົ້າແບບນີ້ເນາະ. ບໍ່ໄດ້ແລ້ວ. ຢາກຮ້າຍແມ່ນຳ ພານລູກໄປນຳ ບໍ່ແຮງເດ້ເຈົ້າ. ຕ້ອງເອົາຜູ້ທີ່ເປັນຜູ້ໃຫຍ່ຊະ. ໂດຍ ເປັນຜູ້ໃຫຍ່ ຜູ້ທີ່ເຂົາແບບວ່າບໍ່ລັງກຽດເຮົາ. ໜຶ່ງ ເຂົາເປັນຜູ້ໃຫຍ່ແລ້ວ ເຂົາກໍຊິຮັກແມ່ຮັກລູກນຳຫັ້ນນະ. ເອົາຜູ້ໃຫຍ່ 30 ຂຶ້ນໄປນີ້ກໍ 35 35 36 ຂຶ້ນໄປ. ເຈົ້າເດົາວ່າຂ້ອຍຈັກປີ ເຈົ້າວ່າ ເຈົ້າຄິດວ່າ ສ່ຳຂ້ອຍນີ້ພໍໄດ້ຢູ່ບໍ່? ເອົ້າ ກະຖາມເນາະ ສ່ຳຂ້ອຍນີ້ພໍໄດ້ຢູ່ບໍ່? ກະໄດ້ ຄັນວ່າ 30 ກວ່າຂຶ້ນແລ້ວນີ້ ຄັນຄຸຍກັນຮູ້ເລື່ອງກະໄດ້. ແລ້ວເຈົ້າວ່າຂ້ອຍຮອດ 30 ແລ້ວບໍ່? ເຈົ້າເບິ່ງໜ້າຕານະ ຮອດແລ້ວບໍ່? ຄິດວ່າ ເຈົ້າວ່າ ຄິດວ່າ 30 ຕົ້ນໆ ລະໄປ. 30 ຕົ້ນໆ ເນາະ ພີ່ນ້ອງເອີຍ ມັນບໍ່ຕົ້ນນະ ມັນປາຍຄືກັນແຫຼະ. ໂອເຄ ເປັນກຳລັງໃຈໃຫ້ເພິ່ນເນາະ ຊິເປັນໜຸ່ມລາວໜຸ່ມໄທກໍໄດ້ເນາະ. ອັນນີ້ກໍແຊວເພິ່ນຊື່ໆ ເດີພີ່ນ້ອງເດີເນາະ ແຊວເພິ່ນຊື່ໆ. ຄືຊິເປັນໄປບໍ່ໄດ້ດອກ ເພາະວ່າເຮົາກໍມີຄອບຄົວຫັ້ນນະ ເປັນໄປບໍ່ໄດ້ດອກ. ນ້ອງສາວເຈົ້າວ່າໂສດ ໂສດກໍຊິບໍ່ໄປຕົວະເພິ່ນດອກ. ຄັນວ່າບໍ່ມັກບໍ່ຮັກກັນຫັ້ນນະ ພີ່ນ້ອງເອີຍ ກໍບໍ່ຕ້ອງຕົວະກັນເນາະ ກໍມີແຕ່ເວົ້າກັນວ່າຊິຄົບເປັນພີ່ເປັນນ້ອງ ຮັກແພງກັນ ເປັນລູກເປັນຫຼານກັນ ກໍເວົ້າກັນຕົງໆ ເນາະ ບໍ່ໃຫ້ໄປຫຼອກໄປຕົວະກັນແນວນີ້ນະ. ເພາະບາງຄົນແບບເຂົາຈິງຈັງຈິງໃຈອີ່ຫຼີຫັ້ນນະເນາະ. ໂດຍ. ບໍ່ແລ້ວບັດມັນຊິເສຍຄວາມຮູ້ສຶກ. ໂດຍ ແມ່ນ ເສຍໃຈ ເສຍຄວາມຮູ້ສຶກ. ອັນນີ້ກໍບໍ່ຢາກໃຫ້ມັນເກີດຂຶ້ນກັບໃຜ ແມ່ນລະວະ ຂ້ອຍເວົ້າ. ໂດຍ ແມ່ນ. ບອກກັນແຕ່ຕົ້ນໆ ເນີນໆ ໂລດ ຄັນວ່າຊິຈີບແນວໃດກໍວ່າ ຫຼືວ່າ ໂອ້ຍ ອ້າຍຢາກຊ່ອຍເຫຼືອເຈົ້ານີ້ແຫຼະ ເຫັນເຈົ້າລ້ຽງລູກຜູ້ດຽວກໍວ່າໄປແບບນີ້ເນາະ. ແມ່ນ. ໂອເຄເດີພີ່ນ້ອງເດີ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ກ່ອນ ມັນຊິບໍ່ຖາມອີກ ໂທດເດີເຈົ້ານະ ເປັນລູກສາວຫຼ້າຫຼືລູກສາວກົກເກາະ? ຫຼ້າ. ລູກສາວຫຼ້າອີກ. ມີພີ່ນ້ອງຈັກຄົນສາວມີ? ມີພີ່ນ້ອງລວມທັງຂ້ອຍກໍເປັນຫົກຄົນ. ຜູ້ຊາຍ ມີເອື້ອຍມີອ້າຍເນາະ. ໂດຍ. ເຈົ້ານະເປັນລູກສາວຫຼ້າຜູ້ທີຫົກໂລດ. ໂດຍ. ແຕ່ວ່າມີຄອບຄົວເບິດແລ້ວເນາະ. ເອື້ອຍນ້ອງມີຄອບຄົວເບິດແລ້ວ. ລູກສາວຫຼ້າເດີພີ່ນ້ອງເດີ ອາຍຸ 29 ປີເນາະ ສາວມີພີ່ນ້ອງເອີຍ. ເປັນຜູ້ສາວຈົບສາວງາມເນາະ ຜູ້ຈົບຜູ້ງາມຢູ່ເນາະ ແຕ່ວ່າເຮັດແນວໃດຈັ່ງວ່າໄດ້ເລີກໄດ້ລາກັນໄປເນາະ ຫຼືວ່າຄືວ່າແຫຼະ ຄົນເຮົາເນາະ ມັນບໍ່ແນ່ບໍ່ນອນ. ແມ່ນ. ຄວາມບໍ່ເຂົ້າໃຈ ມັນບໍ່ແມ່ນ ເຂົາຮຽກວ່າບໍ່ແມ່ນຄູ່ແທ້ນະ ຄົນເຮົານະເນາະ ບຸນວາສະໜາມັນໄດ້ຢູ່ນຳກັນແຕ່ສ່ຳນັ້ນ ໄດ້ຮູ້ຈັກກັນສ່ຳນັ້ນ ເພື່ອໃນໃດ.